ວດເນາະ ຂໍດື່ມຂໍກິນເດີ ກິນໄປແລ້ວລະ ພະຍາດທຸກສິ່ງທຸກຢ່າງ ຂໍໃຫ້ມັນ ໃຫຍ່ທີ່ສຸດ ນັ້ນລະ ເກົ່າພູມເກົ່າຍາດນີ້ກໍໄດ້ມາຮອດມາເຖິງນີ້ ເນາະ. ສະບາຍດີ ພີ່ໆນ້ອງໆ ອັນນີ້ລະ ພໍ່ບ້ານພາເລາະຊິພາທ່ານຜູ້ຊົມອີກ ໄປເບິ່ງອີກສະຖານທີ່ໝ່ອງໜຶ່ງເນາະ. ສະຖານທີ່ໝ່ອງນີ້ລະ ເພິ່ນວ່າມັນຊິມີຖ້ຳບໍ ຢູ່ບ້ານຜານາງເນາະ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ລະກະກຳລັງຊິເຂົ້າໄປເນາະ ຈັກຊິໃກ້ຊິໄກສ່ຳໃດ. ທາງພໍ່ບ້ານພາເລາະກໍບໍ່ໄດ້ເຄີຍມາຈັກເທື່ອ ຫາກຊິໄປຕາມທາງນີ້ລະ ທ່ານຜູ້ຊົມເອົາ ໄປເບິ່ງພ້ອມກັນເລີຍ. ອັນນີ້ລະ ໃກ້ຊິຮອດຂົວແລ້ວເດີ. ມັນເປັນຂົວໄມ້ ທ່ານຜູ້ຊົມເດີ. ຄັນຢູ່ປະເທດເພື່ອນບ້ານເພິ່ນວ່າສະພານເນາະ ສະພານຂ້າມໄປບ້ານຜານາງ. ໃກ້ຊິຮອດແລ້ວ ທ່ານຜູ້ຊົມເອີຍ ເຫັນປ້າຍແລ້ວເດີ. ປ້າຍແລ້ວ ເຫັນປ້າຍແລ້ວ. ປ້າຍແລ້ວ ປ້າຍແລ້ວ. ຮອດແລ້ວເດີພີ່ນ້ອງເດີ ຮອດບ້ານຜານາງແລ້ວເດີ. ມີໂຮງງານຂາຍເຄື່ອງ ໂຮງງານຂາຍເຄື່ອງຈອດ. ແມ່ເດ້ ສະບາຍດີ. ຂໍຖາມແດ່ ຊິໄດ້ອັນທາງໄປຖ້ຳມັນຜານາງຢູ່. ຂໍຖາມແດ່ ໄປທາງໃດຖ້ຳ? ໄປຊື່ເລີຍແຫຼະ. ຊື່ເລີຍ. ໄປຊື່ເລີຍ ແລ້ວໄປເຫັນຂວາມື. ອັນຕະນີ້ໄປໄກແທ້ບໍ່? ປະມານຈັກຫຼັກ? ໄປຮອດຫວ່າງວັດນີ້ກໍຖາມເຂົາເຈົ້າຢູ່ຫັ້ນແຫຼະ ເຖົ້າແກ່ເຂົາເຈົ້າຢູ່ຫັ້ນ. ປະມານຮອດບໍ່ ຫຼັກສອງຫຼັກ? ປະມານຫຼັກນີ້ແຫຼະ. ໄປນີ້ເນາະ. ມາຊື້ນົມບໍ່ອີ່ລະ? ຮະ ຊື້ນົມບໍ່? ສະບາຍດີ. ໂອ້ ເຮັດໃດເນາະ ຢາກມາລະ ໄດ້ຍິນແຕ່ຊື່ແຕ່ສຽງວ່າ ຖ້ຳຜານາງ ຜານາງ ລະຢາກເຂົ້າໄປທ່ຽວໄປຊົມ ໃຫ້ຜູ້ໃດພາໄປເນາະ? ເອົານາຍບ້ານໂລດລະໄປ. ນີ້ນາຍບ້ານນີ້. ຮະ ກະດີແລ້ວ ມາພົບກັບໂຕນາຍບ້ານເລີຍ ກະບໍ່ມີໃຜ ກະນາຍບ້ານນີ້ແຫຼະພາໄປເນາະ. ຜູ້ເຖົ້າຄຸນເຮົາແຫຼະ. ໄວ້ເບິ່ງວ່າບໍ່ເຄີຍເຫັນ. ໄປເບິ່ງຖ່າຍຮູບຖ່າຍຮອຍ ເທື່ອວ່າແຂກຕ່າງດ້າວເຂົ້າຕ່າງໄກມາ ເພິ່ນມາທ່ຽວມາຊົມ ເພິ່ນຢາກບູລະນະ ຢາກສ້າງຢາກສາ ກະເພິ່ນມາ. ກຳລັງຊິອອກຈາກບ້ານໄປ ທ່ານຜູ້ຊົມເອີຍ. ໄດ້ມາເອົາເຖົ້າຄຸນ ຄຸນວະທີເພິ່ນຢູ່ບ້ານນີ້ນະເນາະ ໃຫ້ເພິ່ນພາໄປ. ເຮົາບໍ່ຮູ້ບໍ່ຈັກ ຫຼືວ່າໄປກະມັນບໍ່ໄດ້ເບິ່ງ ເພິ່ນວ່າເພິ່ນໃສ່ກະແຈ ໃສ່ກະແຈປະຕູໄວ້. ໄປເບິ່ງນຳກັນເລີຍ. ພຸ້ນລະ ຂີ່ລົດທາງໜ້າພຸ້ນລະ ແຕ່ວ່າຊາວບ້ານນີ້ລະ ເພິ່ນໄປ ເພິ່ນພາໄປສອງຄົນ. ສຸກສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດນະ ມາໄດ້ມາຮອດມາເຖິງແລ້ວເດີ. ອັນນີ້ລະຄືວ່າປະຕູທາງເຂົ້າຖ້ຳຜານາງເນາະ. ຖ້ຳຜານາງນີ້ກະເພິ່ນກະວ່າ ເປັນຈັ່ງຊີ້ເດີທ່ານຜູ້ຊົມເດີ. ຊິມີຮູບພະຍານາກເນາະ ມີຮູບພະຍານາກ ເພິ່ນເຮັດຫົວລະໂຕດຽວ. ເພິ່ນເຮັດຫົວຢູ່ສາມຫົວ ນັ້ນລະທ່ານຜູ້ຊົມເອີຍ. ເພິ່ນເຫັນເດີ ເພິ່ນເຮັດສາມຫົວແຕ່ໂຕດຽວ. ອັນທາງນີ້ຄືກັນເດີ ເພິ່ນເຮັດຄູ່ເດີ. ອັນນີ້ກໍເພິ່ນກໍເຮັດສາມຫົວຄືກັນ ແລ້ວກໍໂຕດຽວ ໄປທາງພຸ້ນ. ເຂົ້າໄປເບິ່ງທາງດ້ານໃນເນາະ ທ່ານຜູ້ຊົມເນາະ. ນີ້ລະ ອັນນີ້ກໍຄືຊາວບ້ານເພິ່ນເດີ ຊາວບ້ານເພິ່ນເປັນຜູ້ນຳທາງເນາະ. ເອົາ ເປັນຈັ່ງໃດແລ້ວກໍຢ່າເລື່ອນຄລິບໄປເດີ ທ່ານຜູ້ຊົມນະ ມາເບິ່ງນຳກັນເດີ. ບັນໄດທາງຂຶ້ນເດີ ທ່ານຜູ້ຊົມເດີ. ບັນໄດທາງຂຶ້ນຖ້ຳ ແຕ່ບໍ່ສູງດອກ ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຢູ່ເຈັດຂັ້ນ. ໂອ້ ອາກາດເຢັນດີ ທ່ານຜູ້ຊົມເອີຍ. ອາກາດເຢັນດີ ເຢັນດີ ເຢັນດີ. ບໍ່ທັນໄດ້ຮູ້ໄດ້ເຫັນຈັກເທື່ອໃດ ພໍ່ບ້ານພາເລາະກໍຫາກໍຊິໄດ້ຮູ້ໄດ້ເຫັນນີ້ລະ. ບັ້ນບືນມາ ຮ້ອນໄໝ້ສ່ຳໃດ ກະໃກ້ໄກເທົ່າໃດກໍໄດ້ມາ ຢາກຮູ້ຢາກເຫັນ ຢາກມາຂໍພອນກາບໄຫວ້ນຳເພິ່ນ. ເຂົ້າໄປທາງພຸ້ນກໍພຸ້ນລະ ທອດກວນພຸ້ນລະ. ຈ້າ ຈ້າ ມີນ້ຳສັກສິດເຂົ້າໄປ ນ້ຳສ້າງແກ້ວ. ໂດຍ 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 ເຮົາເຂົ້າໄປທາງຫ້ອມນີ້ເນາະ. ເຈົ້າ ເຈົ້າ. ໂດຍ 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 ອັນເຮົາ ອັນ ນີ້ເລີຍ ທອດກວນພຸ້ນເລີຍ. ເຮົາຢາກບູຊາກາບໄຫວ້ເພິ່ນຜູ້ນີ້ບໍ່? ເທິງພຸ້ນນະ. ຢູ່ເທິງບໍ່? ໄວ້ ໄປກາບໄຫວ້ເພິ່ນກ່ອນ ຈັ່ງໄປວ່າຊັ້ນ. ໂອ້ ສະບາຍດີ ສະບາຍດີ. ເຮົາຢາກຈຸດທູບຈຸດທຽນ ກໍກາບໄຫວ້ເພິ່ນລະ ອົງນີ້ບໍ່? ເຂົ້າໃນກໍໄດ້ ອົງໃດກໍໄດ້. ໂດຍ ໂດຍ. ເຂົ້າມາ. ໂດຍ ໂດຍ ໂດຍ. ໄປໃຜຍັງບໍ່ໄດ້. ຈຸດທຽນເຖິງຄຸນພະຄຸນທຳນີ້ລະເນາະ ໄດ້ຍິນແຕ່ຊື່ສຽງລຽກນາມ ເພິ່ນເວົ້າຖ້ຳຜານາງ ຖ້ຳຜານາງ. ນັ້ນລະທ່ານຜູ້ຊົມເອີຍ ອັນນີ້ມັນມີອີກເປັນໂຖນໜຶ່ງເດີ. ຖືວ່າໂຖນນີ້ລະ ຖືວ່າຄວາມກວ້າງເພິ່ນນີ້ລະ ຊິຢູ່ລາວໆປະມານ 70 80 ແມັດເນາະ ຄວາມກວ້າງເນາະ ແຕ່ຄວາມຍາວນີ້ຢາກວ່າເກືອບ 100 ແມັດ. ແລ້ວມີພະພຸດທະຮູບຫຼາຍໆອົງເນາະ. ອັນນີ້ກໍຄືວ່າສາດໝອນເນາະ ຜ້າຄຸມຜ້າສະບົງຂອງອັນນັ້ນເນາະ ທາງຄູບາ ຫຼືວ່າຍາພໍ່ເພິ່ນໄດ້ມາປະຕິບັດທຳ ມາຢູ່ມານອນ ແລ້ວເພິ່ນກໍເອົາມານອນຢູ່ນີ້ເນາະ. ອັນນີ້ລະມັນເປັນຄືແນວນີ້ເດີທ່ານຜູ້ຊົມເດີ. ອັນນີ້ມີພະພຸດທະຮູບ ເພິ່ນເວົ້າວ່າຜານາງ ຜານາງເນາະ. ເລື່ອງໝາກຫີນນີ້ມັນກໍເປັນສີແນວນີ້ເນາະທ່ານຜູ້ຊົມເດີ. ອອກເປັນສີຂຽວ. ແລ້ວທາງໃນພຸ້ນ ເພິ່ນເຮັດປະຕູໄວ້ ຄືຊິແມ່ນເປັນຫຍັງເພິ່ນລະ ເປັນບ່ອນໄວ້ສາງເຄື່ອງເນາະ ຫຼືວ່າພະພຸດທະຮູບ ຢູ່ທາງດ້ານໃນກໍມີ. ມັນມີ ເພິ່ນເຮັດຮົ້ວອ້ອມໄວ້ ແລ້ວເພິ່ນຊິແມ່ນບໍ່ໃຫ້ອັນນັ້ນເນາະ ຊາວພຸດເຂົ້າ ຄັນແມ່ນເຂົ້າກໍຊິແມ່ນເວລາເພິ່ນເປີດເນາະ. ເວລາເພິ່ນເປີດນີ້ລະ ຖືວ່າເປັນສົງການເດີ ສົງການປີໃໝ່ ເດືອນ 5 ລາວເຮົາ ເດືອນ 5 ລາວ ປະມານເພັງນີ້ແຫຼະເນາະ ປະມານເພັງຢູ່ ເລີ່ມແຕ່ 13 14 15 ຄ່ຳພຸ້ນລະເນາະ. ອັນນັ້ນຄືຊິແມ່ນເປັນສາງເພິ່ນເດີ ສາງເພິ່ນເກັບເຄື່ອງ ເປັນ ປັນອອກຕົນຍາດໂຍມມາກາບມາໄຫວ້ ມາແກ້ບະແກ້ບານເນາະ ເປັນຕົ້ນເປັນຕຽງເມັງຕ່າງໆ ເພິ່ນເອົາເຂົ້າໄວ້ພຸ້ນ ເປັນຢູ່ໃນພຸ້ນລະເປັນຫ້ອງເກັບເຄື່ອງເດີ. ທາງນອກພີ້ລະເປັນໂຖນກວ້າງໃຫຍ່ ມີພະພຸດທະຮູບຫຼາຍອົງ ທ່ານຜູ້ຊົມເອີຍ. ນຳແນວໃດກະໄປເບິ່ງພ້ອມພໍ່ບ້ານພາເລາະເນາະ ຊິໃຫ້ໄປເບິ່ງຫຼາຍໆບ່ອນຫຼາຍທີ່ເນາະ. ເດີ ອັນນີ້ເພິ່ນຮ້ອງວ່າມັນຈະຄ້າຍໆດຽວກັບນາງເດີ ນາງມາຫຍັງ ນາງ ອັນນີ້ລະ ອັນນີ້ມັນເປັນພະພຸດທະຮູບ ເປັນພະພຸດທະຮູບລາວເຮົາ ໄປ ຫົວໄປແມັດນີ້ຮອດນັ້ນ. ເດີ ອັນນີ້ມັນເປັນຫີນ ຈັກເພິ່ນ ຈັກວ່າເພິ່ນປັ້ນໄວ້ເຮັດຈັ່ງໃດລະເນາະ ນີ້ເນາະ. ອັນນີ້ກໍມີອົງໜຶ່ງເດີ ແລ້ວກໍມີອົງໜຶ່ງ ຫຼາຍອົງເດີ ທ່ານຜູ້ຊົມເອີຍ. ເພາະວ່າຖ້ຳນີ້ມັນກວ້າງໃຫຍ່ກວ້າງຂວາງດີ. ນີ້ແຫຼະທ່ານຜູ້ຊົມເອີຍ ທາງໄປເດີ ຕາມພໍ່ບ້ານພາເລາະເລີຍ ເພິ່ນວ່າທາງຊາວບ້ານເພິ່ນເວົ້າວ່າ ທາງເຖົ້າທາງແກ່ເພິ່ນເວົ້າວ່າມີນ້ຳສ້າງທ່ຽງເນາະ ນ້ອຍໆ ເພິ່ນວ່າແນວນັ້ນ ແຕ່ນ້ຳບໍ່ບົກຈັກເທື່ອ. ຜູ້ໃດອອກຕົນຍາດໂຍມນັກທ່ອງທ່ຽວມາບູຊາ ເອົາໄປຫົດເຮືອນຫົດຊານ ຫົດຫົວລູກຫົວເຕົ້າ ກໍຢູ່ດີມີແຮງລະ. ທາງພໍ່ບ້ານພາເລາະກຳລັງຊິໄປ ເອົາ ຕາມພໍ່ບ້ານພາເລາະໄປເລີຍເດີ ເດີ ກຳລັງໄປນະ. ຢ່າເລື່ອນກິບກາຍເດີ. ອັນນີ້ກໍເປັນ ອັນນີ້ລະເພິ່ນກໍເຮັດເປັນທາດເດີ ເຮັດທາດບ່ອນກາບບ່ອນໄຫວ້. ມີຫຼາຍອັນຫຼາຍຢ່າງ ທ່ານຜູ້ຊົມເອີຍ. ມີບໍ່ໄຟເຈົ້າ? ບໍ່ໄດ້ເອົາມາບໍ່? ປວດເນາະ ຂໍດື່ມຂໍກິນແດ່ເດີ ກິນໄປແລ້ວລະພະຍາດທຸກສິ່ງທຸກຢ່າງ ຂໍໃຫ້ມັນຮັບກັບຫາຍໄປເນາະ ມີສຸຂະພາບເຂັ້ມແຂງແຂງແຮງ. ສາທຸ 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 ສາທຸ. ນຳກາຍ ໃຫ້ 30 ມື້ກໍບໍ່ດີ 3 ປີກໍບໍ່ສວ່າງ. ມາ ມາຂໍນ້ຳສັກສິດເພິ່ນລະ ເມື່ອ ໃຫຍ່ໄດ້ສູງ ນັ້ນລະ ເກົ່າ ເກົ່າພູມເກົ່າຍາດນີ້ກໍໄດ້ມາຮອດມາເຖິງນີ້. ເອົາ ສົມ ຜູ້ໃດມາເຖິງອັນນີ້ກໍສົມຄວນແຫຼະ. ດຽວນີ້ເພິ່ນວ່າໂຄນເປັນເດັກນ້ອຍ ໂຄນເປັນຜູ້ໃຫຍ່ ຫາວ່າມາ ສຸກສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານພໍ່ເລາະ ພ້ອມທີມງານເນາະ ບ່າວຄຳມ່ວນບັນນາ ລະກະໄດ້ມາທ່ຽວມາຊົມ ມາຖ່າຍທຳເບິ່ງ ເກັບພາບບັນຍາກາດ ຖ້ຳບ້ານຜານາງ ທີ່ເປັນຖ້ຳເກົ່າແກ່ເນາະ ຖ້ຳເກົ່າແກ່ ແລ້ວກໍມີບໍ່ນ້ຳສັກສິດ ຊື່ສຽງລຽງນາມເພິ່ນກໍໄດ້ເປີດເປັນທາງລາທາງການເນາະ ມັນກໍຫຼາຍໆຄົນບໍ່ທັນໄດ້ເຫັນເນາະ ເພາະວ່າມັນຢູ່ບ່ອນຊອກຫຼີກ. ຄັນຊັ້ນແລ້ວກໍເກັບພາບບັນຍາກາດຕ່າງໆເນາະ ອັນນີ້ກໍຄືອັນນີ້ເດີນະ ຄືເພິ່ນຢູ່ເປັນເຖົ້າເປັນແກ່ໃນບ້ານນີ້ລະ. ຂໍໂທດເນາະ ຊື່ເຈົ້າຈັ່ງໃດເນາະ? ສີປະເສີດ. ໂອ້ ໂດຍ ຈື່ໜ້າຈຳຕາເພິ່ນໄວ້ເດີ. ຄັນວ່າຜູ້ໃດຮູ້ເຫັນແລ້ວລະຢາກມາທ່ຽວມາຊົມ ກໍມາຮອດແລ້ວລະກໍໄດ້ມາຫາອັນນີ້ແຫຼະ ທັງເຖົ້າທັງແກ່ທັງບ້ານເພິ່ນນີ້ລະ ເພິ່ນພາມາ ພາທ່ຽວ ພາໄປ ພາຫຍັງ. ເອົາ ມາເບິ່ງພ້ອມກັນເລີຍເດີ. ມາຮອດນີ້ກໍຄຳວ່າ ຂໍປິດຄລິບໄວ້ພຽງສ່ຳນີ້ເນາະ. ສະບາຍດີ.